ໂອ້ຍ ລົມແຮງຂະໜາດ. ສະບາຍດີພີ່ນ້ອງ ສະບາຍດີເດີເບິດສູ່ຜູ້ສູ່ຄົນ. ມື້ນີ້ມາປອກໜໍ່ໄມ້ແກງ ມາແກງໜໍ່ໄມ້ແກງເດີທຸກຄົນເດີ. ອາຫານທ່ຽງບ້ານເຮົາກິນແກງໜໍ່ໄມ້ເນາະ. ໜໍ່ໄມ້ໄລ່ທຸກຄົນ ໜໍ່ໄມ້ໄລ່ ມີແຕ່ໄມ້ໄລ່ທັງນັ້ນ. ລົມແຮງອັນນີ້ ເດືອນ 12 ນີ້ພີ່ນ້ອງເອີຍ ລົມມາໜັກ ແຮງອູກອູກ ແຮງອີ່ຫຼີເນາະ. ບໍ່ມີແນວກິນ ບ້ານເຮົາແກງໜໍ່ໄມ້ ຈິລໍເນາະ ຄັກແຫຼະ. ອາຫານເຮົາ ອາຫານບ້ານເຮົາ ແກງໜໍ່ໄມ້ ຕຳບັກຖົ່ວ ປີ້ງປາຂໍ້ ຍາມນີ້ປາມັນເນາະ ເຂົ້າໃໝ່ປາມັນເຂົາວ່າ. ມາພີ່ນ້ອງມາ ແກງໜໍ່ໄມ້ຊ່ອຍກັນ ກ່ຽວເຂົ້າ ຫາກະໄດ້ສີ່ມື້ນີ້ແຫຼະ ແຕ່ວ່າຍັງບໍ່ທັນແລ້ວ ຫາກະໄດ້ນາສອງໄຮ່ ກ່ຽວສອງຄົນພີ່ນ້ອງເອີຍ ຄ່ອຍໄປເລື້ອຍໆ. ເຂົ້າສຸກເບິດແລ້ວ ທາງຜູ້ສຸກເບິດເຂົ້າກະໄດ້. ມາພີ່ນ້ອງມາ ແກງໜໍ່ໄມ້ຊ່ອຍກັນ ແກງໜໍ່ໄມ້ນີ້ກະລົງກ່ຽວເຂົ້າຕໍ່ນີ້. ເມຍຂ້ອຍໄປຕັກນ້ຳ ຂ້ອຍປອກໜໍ່ໄມ້ຖ້າ. ພໍດີແມ່ເຖົ້າໄປຫາໜໍ່ໄມ້ ໄດ້ໜໍ່ໄມ້ມາ ກໍເລີຍຢາກແກງໜໍ່ໄມ້ ແກງໜໍ່ໄມ້. ລົມເຢັນຂະໜາດ ພີ່ນ້ອງເອີຍ. ໂອ້ ລົມອອກແລ້ວ ເດືອນ 12 ແລ້ວ ເດືອນ 12 ແລ້ວພີ່ນ້ອງ. ນີ້ ຢູ່ໄຮ່ຢູ່ນາມື້ນີ້ພີ່ນ້ອງເອີຍ ກ່ຽວເຂົ້າ. ພີ່ນ້ອງ ຄລິບນີ້ຈົບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຄລິບໜ້າພໍ້ກັນໃໝ່ ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອມີກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງເດີ. ບາຍບາຍ.